ອັບເດດເຫດການເຮືອລົ້ມທີ່ເມືອງປາກອູ ແຂວງຫຼວງພະບາງ, ຕອນນີ້ພົບແລ້ວໜຶ່ງສົບ, ຍັງອີກສອງລາຍ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການເຮືອລົ້ມທີ່ເກີດຂຶ້ນທີ່ເມືອງປາກອູ ຂອງແຂວງຫຼວງພະບາງ, ເຊິ່ງວ່າກາຍເປັນຂ່າວໃຫຍ່ທີ່ຫຼາຍຄົນກໍຕິດຕາມ. ທາງແຟນເພຈຂອງເຮົາກໍນຳສະເໜີ ແລະກະລາຍການເຮົາກໍນຳສະເໜີໄປກ່ອນໜ້ານີ້ໜຶ່ງ EP ຖືວ່າໄດ້ຮັບຄວາມສົນໃຈຫຼາຍສົມຄວນ, ເຊິ່ງຍັງມີການຕິດຕາມຢ່າງໃກ້ຊິດໃນປັດຈຸບັນ ເນື່ອງຈາກວ່າມີຜູ້ສູນຫາຍທັງໝົດສາມຄົນ, ເຊິ່ງລ່າສຸດມີການອັບເດດຂ່າວອອກມາແລ້ວ ກໍຄືພົບແລ້ວໜຶ່ງລາຍ ກໍຄືເປັນສົບໄປເປັນທີ່ຮຽບຮ້ອຍ, ແຕ່ວ່າຍັງອີກສອງລາຍທີ່ເປັນເດັກນ້ອຍທີ່ຍັງສູນຫາຍໃນປັດຈຸບັນ. ເຊິ່ງຄົນທີ່ສູນຫາຍຈາກເຫດການເຮືອລົ້ມທີ່ເມືອງປາກອູ ຂອງແຂວງຫຼວງພະບາງ ທັງໝົດມີສາມຄົນ, ຜູ້ໃຫຍ່ທີ່ເປັນເພດຍິງກໍຄືໜຶ່ງຄົນ ແລະກະເດັກນ້ອຍທີ່ເປັນເພດຍິງສອງຄົນ. ທັງສາມຄົນເປັນແມ່ລູກກັນ, ເຊິ່ງໄດ້ເດີນທາງມາພ້ອມກັນເນາະ, ເຊິ່ງວ່າໄດ້ຫາຍໄປພ້ອມກັນ ໃນຂະນະທີ່ເຮືອລົ້ມຈົມລົງນ້ຳຂອງ, ເຊິ່ງທີມກູ້ໄພພະຍາຍາມທີ່ຈະຊ່ວຍເຫຼືອ ແຕ່ວ່າຫາບໍ່ພົບ. ຈົນມາເຖິງວັນນີ້ໄດ້ພົບສົບຜູ້ທີ່ວ່າເປັນແມ່ ໄຫຼມາເກີຍຕື້ນທີ່ເກາະດອນໃນກາງແມ່ນ້ຳຂອງ, ເຊິ່ງມີລັກສະນະບວມອືດ, ນອນຂວ້ຳໜ້າ, ສວມສົ້ງຂາຍາວສີດຳ ແລະກະເສື້ອສີຂາວອອກທາງນ້ຳຕານ ແລະກະສວມຖົງຕີນສີນ້ຳຕານ. ເຊິ່ງຕອນນີ້ກູ້ໄພໄດ້ນຳຮ່າງຂຶ້ນມາຈາກນ້ຳແລ້ວ, ຕອນນີ້ຍັງສືບຕໍ່ຫາເດັກນ້ອຍຜູ້ຍິງອີກສອງຄົນ ທີ່ຍັງບໍ່ຮູ້ຊະຕາຊີວິດເລີຍ. ອັນນີ້ກໍຄືອັບເດດລ່າສຸດເນາະ, ກໍຄືພົບສົບຜູ້ທີ່ວ່າເປັນແມ່ເນາະ, ກໍຄືໄປເກີຍຕື້ນຢູ່ກາງແມ່ນ້ຳຂອງ ຢູ່ເກາະດອນແຫ່ງໜຶ່ງເນາະ, ກໍຄືຢູ່ໃນສະພາບຂວ້ຳໜ້າເນາະ ແລ້ວກໍສວມສົ້ງຂາຍາວ, ແຕ່ວ່າບໍ່ພົບເດັກນ້ອຍສອງຄົນຢູ່ນຳ. ຄືຕອນນີ້ໜ່ວຍງານທີ່ກ່ຽວຂ້ອງໄດ້ອອກໜັງສືລາຍງານແບບລະອຽດກັບເຫດການທີ່ວ່າເກີດຂຶ້ນ, ກໍຄືເລື່ອງຂອງການລາຍງານກ່ຽວກັບອຸບັດຕິເຫດເຮືອຈົມຢູ່ທີ່ແມ່ນ້ຳຂອງ ເຂດເມືອງປາກອູ ແຂວງຫຼວງພະບາງ. ການລາຍງານເຫດການຕົວຈິງຂອງສະມາຄົມເຮືອຫຼວງພະບາງ ໃນຄ່ຳວັນທີ 18 ທັນວາ ປີ 2025 ພະແນກໂຍທາທິການ ແລະ ຂົນສົ່ງຂອງແຂວງຫຼວງພະບາງ ຂໍຖືເປັນກຽດຢ່າງສູງ ຮຽນມາລາຍງານຍັງທ່ານເພື່ອຊາບກ່ຽວກັບອຸບັດຕິເຫດເຮືອຈົມໃນຄ່ຳວັນທີ 18 ທັນວາ 2025 ຢູ່ທີ່ແກ່ງເລືອກ ເມືອງປາກອູ ແຂວງຫຼວງພະບາງ ຄືດັ່ງລຸ່ມນີ້. ໃນເວລາ 9 ໂມງ 30 ນາທີ ຂອງວັນທີ 18 ທັນວາ 2025 ໄດ້ມີເຮືອໂດຍສານສາຍຕ່າງແຂວງ ໝາຍເລກທະບຽນຂອງເຮືອກໍຄື ອສ 0120 ອອກຊື່ທ້າວເຂນ ຢູ່ບ້ານແກ່ງຮາງໃຫຍ່ ເມືອງຈອມເພັດ ແຂວງຫຼວງພະບາງ ຮັບແຂກຈາກເມືອງປາກແບງ ແຂວງອຸດົມໄຊ ເດີນທາງມາສົ່ງຜູ້ໂດຍສານຢູ່ທ່າເຮືອບ້ານດອນໄມ້ ນະຄອນຫຼວງພະບາງ ແຂວງຫຼວງພະບາງ. ມາຮອດເວລາປະມານ 15 ໂມງ 45 ນາທີ ຂອງວັນດຽວກັນ, ເຮືອລຳດັ່ງກ່າວໄດ້ລ່ອງລົງມາຮອດແກ່ງເລືອກ ເຂດກ່ອງຖ້ຳຕິ່ງ ເມືອງປາກອູ, ແຕ່ວ່າຫຼັກໝາຍຂອງການເດີນເຮືອຢູ່ຈຸດດັ່ງກ່າວ ແມ່ນໄດ້ຖືກເຮືອລຳອື່ນຕຳໄປຈົນລົ້ມກ່ອນໜ້ານີ້ແລ້ວ, ຈຶ່ງເຮັດໃຫ້ນາຍທ້າຍເຮືອເບິ່ງບໍ່ເຫັນ ແລະ ກໍບໍ່ສາມາດທີ່ຈະກະໄລຍະເດີນທາງເຮືອໄດ້, ເຮັດໃຫ້ເຮືອເຂົ້າໃກ້ຝັ່ງຈົນເກີນໄປ ແລ້ວໄປຕຳໃສ່ກັບກ້ອນຫີນທີ່ຢູ່ພື້ນນ້ຳ. ຫຼັງຈາກນັ້ນປະມານ 20 ຫາ 30 ນາທີຕໍ່ມາ, ເຮືອຈຶ່ງໄດ້ຈົມລົງຢູ່ຈຸດດັ່ງກ່າວ. ຫຼັງຈາກໄດ້ຮັບແຈ້ງເຫດ, ພະແນກໂຍທາທິການ ແລະ ຂົນສົ່ງ ໄດ້ນຳເອົາຂະແໜງວິຊາການ ສົມທົບກັບສະມາຄົມເຮືອຫຼວງພະບາງ ແລະ ກໍຫ້ອງການໂຍທາທິການ ແລະ ຂົນສົ່ງເມືອງປາກອູ ລົງສະຖານທີ່ຕົວຈິງເພື່ອຊ່ວຍເຫຼືອທັນທີ. ໄດ້ນຳໃຊ້ເຮືອຈຳນວນສອງລຳ ເພື່ອຊ່ວຍເອົາຜູ້ໂດຍສານຄົນລາວ, ຄົນຕ່າງປະເທດ ແລະ ກໍເຄື່ອງຂອງຈຳນວນໜຶ່ງ ມາຂຶ້ນຢູ່ທ່າເຮືອບ້ານດອນໄມ້, ພ້ອມທັງໄດ້ຈັດສັນລົດເມ 15 ບ່ອນນັ່ງຂອງບໍລິສັດໂຊກປະເສີດຈຳກັດ ຈຳນວນຫົກຄັນ ໄດ້ໄປສົ່ງຢູ່ຈຸດສູນກາງຕະຫຼາດກາງຄືນນະຄອນຫຼວງພະບາງ ແລະ ກໍສົ່ງຊາວຕ່າງປະເທດເພດຊາຍຈຳນວນໜຶ່ງຄົນ ໄປສະຖານີຕຳຫຼວດ ເພື່ອໄປແຈ້ງເລື່ອງຂອງການເສຍຫາຍໃຫ້ເຈົ້າໜ້າທີ່ຕຳຫຼວດກວດກາຄົນເຂົ້າເມືອງ. ລາຍລະອຽດທັງໝົດແມ່ນມີດັ່ງນີ້. ຕົວທີໜຶ່ງກໍຄືຜ່ານການສັງລວມກວດກາລາຍຊື່ຜູ້ໂດຍສານທັງໝົດ ສາມາດສັງລວມໄດ້ດັ່ງນີ້. ຈຳນວນຜູ້ໂດຍສານຕົ້ນທາງທີ່ຂຶ້ນຢູ່ທ່າເຮືອປາກແບງ ແຂວງອຸດົມໄຊ ທັງໝົດແມ່ນ 125 ຄົນ. ໃນນັ້ນມີຜູ້ໂດຍສານທີ່ເປັນຊາວຕ່າງປະເທດ ຫຼືວ່າຕ່າງຊາດຈຳນວນ 118 ຄົນ, ຄົນລາວເຈັດຄົນ, ຜູ້ໂດຍສານສາມຄົນ ແລະ ລູກເຮືອອີກສາມຄົນ ແລະ ກໍນາຍທ້າຍເຮືອໜຶ່ງຄົນ. ຈຳນວນຜູ້ໂດຍສານທີ່ວ່າຂຶ້ນຢູ່ຕາມບັນດາບ້ານຂອງສາຍທາງມີທັງໝົດແມ່ນ 22 ຄົນ, ເຊິ່ງວ່າເປັນຄົນລາວທັງໝົດ. ລວມຜູ້ໂດຍສານທີ່ວ່າຢູ່ເທິງເຮືອ ລວມທັງລູກເຮືອ ແລະ ກໍນາຍທ້າຍເຮືອ ທັງໝົດແມ່ນມີ 147 ຄົນ. ຜ່ານການກວດສອບລາຍຊື່ຂອງຜູ້ໂດຍສານຕົວຈິງ ກ່ອນຈະຂຶ້ນລົດເມສີຂຽວ ກໍຄືເພື່ອໄປສົ່ງຈຸດສູນກາງຕະຫຼາດມືດນະຄອນຫຼວງພະບາງ ສາມາດສັງລວມໄດ້ດັ່ງນີ້. ຜູ້ໂດຍສານທີ່ເປັນຄົນຕ່າງປະເທດທັງໝົດແມ່ນ 118 ຄົນຢູ່ຄົບ, ຜູ້ໂດຍສານທີ່ເປັນຄົນລາວ 19 ຄົນ ແລະ ກໍນາຍທ້າຍເຮືອໜຶ່ງຄົນ ແລະ ກໍລູກເຮືອສາມຄົນ. ບໍ່ພົບເຫັນຈຳນວນສາມຄົນ ກໍຄືແມ່ລູກຜູ້ທີ່ວ່າຊື່ນາງປານີເຮີ ຢູ່ບ້ານຄົກແອກ ເມືອງຫົງສາຂອງແຂວງໄຊຍະບູລີ ແລະ ລູກນ້ອຍອີກສອງຄົນ ເຊິ່ງຍັງບໍ່ມີຂໍ້ມູນລະອຽດເທື່ອ. ເຈົ້າຂອງເຮືອ ແລະ ສະມາຄົມເຮືອເມືອງປາກອູໄດ້ເຝົ້າລະວັງ ແລະ ກະຊອກຫາຊອກຄົ້ນ ແຕ່ມື້ເກີດເຫດຈົນເຖິງປັດຈຸບັນແມ່ນຍັງບໍ່ພົບເຫັນເທື່ອ. ແຕ່ວ່າອັນນີ້ຄືອັບເດດລ່າສຸດແມ່ນພົບແລ້ວໜຶ່ງສົບເນາະ. ແລະ ຕໍ່ມາກໍຄືຜົນເສຍຫາຍຂອງອຸບັດຕິເຫດທີ່ເກີດຂຶ້ນໃນຄັ້ງນີ້. ເຮືອລຳດັ່ງກ່າວແມ່ນຫັກເຄິ່ງ ແລະ ກະຈົມລົງແມ່ນ້ຳຂອງ ເສຍຫາຍທັງໝົດແມ່ນທັງລຳ. ລົດຈັກອີກໜຶ່ງຄັນທີ່ວ່າຈົມໄປກັບນ້ຳ ກຳລັງຊອກຄົ້ນໃນປັດຈຸບັນ ແລະ ກະເປົາເດີນທາງ, ໜັງສືເດີນທາງ, ຄອມພິວເຕີ ແລະ ໂທລະສັບມືຖື. ຜູ້ໂດຍສານຈຳນວນໜຶ່ງກະຈົມລົງກັບນ້ຳ ກຳລັງຊອກຄົ້ນຄືກັນ. ສຳລັບການກວດກາຂໍ້ມູນດ້ານຄວາມປອດໄພ, ພະແນກໂຍທາທິການ ແລະ ຂົນສົ່ງຂອງແຂວງຫຼວງພະບາງ ໄດ້ປະສານສົມທົບກັບພະແນກໂຍທາທິການຂົນສົ່ງຂອງແຂວງອຸດົມໄຊ ເພື່ອໃຫ້ທາງຂະແໜງວິຊາການລາຍງານຂໍ້ມູນລະອຽດກ່ຽວກັບເຮືອ, ເນື່ອງຈາກວ່າຕົ້ນທາງການປ່ອຍເຮືອ, ຂໍ້ມູນທາງດ້ານເຕັກນິກຂອງເຮືອ ແມ່ນທາງສະມາຄົມເຮືອແຂວງອຸດົມໄຊ ແລະ ພະແນກໂຍທາທິການຂົນສົ່ງຂອງແຂວງອຸດົມໄຊເປັນຜູ້ຄຸ້ມຄອງ. ຖ້າໄດ້ຂໍ້ມູນລະອຽດຈະລາຍງານທ່ານເພື່ອຊາບຕື່ມ. ອັນນີ້ຄືການລາຍງານຈາກທາງການເນາະ ທີ່ວ່າເພິ່ນໄດ້ສະຫຼຸບຄືນເລື່ອງຂອງການເກີດອຸບັດຕິເຫດທາງນ້ຳເນາະ ກໍຄືເຮືອຈົມຢູ່ທີ່ເມືອງປາກອູ ແຂວງຫຼວງພະບາງ. ມາເຖິງຕອນນີ້ປາຕິຫານຄົງບໍ່ມີຈິງແລ້ວ ເພາະວ່າສອງຄົນທີ່ວ່າສູນຫາຍເນາະ ທີ່ວ່າຍັງບໍ່ພົບນັ້ນເປັນເດັກນ້ອຍ ບໍ່ສາມາດທີ່ຈະຊ່ວຍເຫຼືອຕົນເອງໄດ້. ຜູ້ທີ່ວ່າພົບຄືແມ່ເນາະ ແມ່ກໍເສຍຊີວິດແລ້ວ, ເດັກນ້ອຍໜ້າຈະຊ່ວຍເຫຼືອຕົວເອງບໍ່ໄດ້ ເພາະວ່າຍັງນ້ອຍເນາະ, ຜູ້ໜຶ່ງ 3 ປີ ແລ້ວກໍຜູ້ໜຶ່ງຫັ້ນ 1 ປີ ແລະ ເປັນຜູ້ຍິງໝົດສອງອີກເນາະ. ທ່ານໃດທີ່ວ່າຢູ່ແຄມນ້ຳ ຖ້າວ່າພົບເຫັນເບາະແສ ກະລຸນາແຈ້ງໄປທີ່ກູ້ໄພຂອງແຂວງຫຼວງພະບາງ. ຈັ່ງໃດກໍຕາມ ສະແດງຄວາມເສຍໃຈກັບຄອບຄົວຂອງຜູ້ເສຍຊີວິດ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.